ເອົາ ປີນີ້ພີ່ນ້ອງເອີຍ ບຸນວາສະໜາພາສົ່ງມາວັດທັນໃຈເນາະພີ່ນ້ອງເນາະ ໄດ້ມາເຮັດບຸນ ມາຂໍພອນ ວັດທັນໃຈພີ່ນ້ອງເອີຍ ເພິ່ນປ່ຽນໄປຫຼາຍເນາະ ຖະໜົນຫົນທາງເຫັນບໍ່ ເປັນຄອນກຣີດເບິດເລີຍ ໃນໝູ່ບ້ານເນາະ. ນີ້ແຫຼະພີ່ນ້ອງເອີຍ ທາງເຂົ້າວັດເນາະ. ບ່າວກ້ອງໃຫ້ສາວນຸ້ຍໄປຊື້ຂອງບະຂອງໄຫວ້ເນາະ ມາບະມາໄຫວ້ເພິ່ນ ຂໍພອນ. ບູຊາພະຍານາກ. ຈັດໃຫ້ແມ່ຊຸດໜຶ່ງ. ມັນຄືກັນບໍ່? ຄືກັນບໍ່? ດຽວໃຫ້ເພິ່ນຈັດອັນນີ້ໃຫ້ເນາະພີ່ນ້ອງເນາະ ມາກາບມາໄຫວ້ເພິ່ນ ປີລະເທື່ອ ປີລະເທື່ອເນາະພີ່ນ້ອງເນາະ ໄດ້ມາກາບມາໄຫວ້ເພິ່ນ ລູກຫຼານກໍໄດ້ ພາພໍ່ແມ່ພີ່ນ້ອງ FC ມາເຮັດບຸນນຳກັນອີກ. ດຽວເຮົາໄປເບິ່ງພາຍໃນນຳກັນພີ່ນ້ອງເອີຍ ວັດວາອາຮາມເພິ່ນປ່ຽນແປງໄປຂະໜາດໃດຄັບພີ່ນ້ອງເອີຍ. ທາງຝັ່ງໄທຝັ່ງລາວ ອະນຸໂມທະນານຳບ່າວກ້ອງນຳແດ່ເດີພີ່ນ້ອງເອີຍ. ມາໄກຫຼາຍເນາະ ມາເປັນເຂີຍທາງເມືອງມະຫາໄຊ ແຂວງຄຳມ່ວນເນາະ. ມື້ນີ້ກໍມີການມີງານນະພີ່ນ້ອງ ລົດເຮືອຫຼາຍຂະໜາດເລີຍ. ເອົາ ໂອເຄ ດຽວພີ່ນ້ອງໄປເບິ່ງຂ້າງໃນນຳກັນເນາະ. ເອົາເນາະພີ່ນ້ອງເນາະ ມື້ນີ້ກໍມາເຮັດບຸນເຮັດສິນຄັບ ຊື້ນ້ຳຖວາຍວັດວາອາຮາມເນາະ. ເຂົ້າໄປເບິ່ງພາຍໃນນຳກັນພີ່ນ້ອງ ແລ້ວກໍຊື້ ເຂົາເຈົ້າເອີ້ນອີ່ຫຍັງນີ້ ໄຫວ້ນາກເນາະ. ໝາກເບັງນາກ ເພິ່ນວ່າໄຫວ້ນາກ ໄຫວ້ເຈົ້ານາຄານາຄີບໍ່ ຫຼືເຈົ້າອີ່ຫຍັງເນາະ ຢູ່ນີ້ເນາະ. ໄປເບິ່ງນຳກັນພີ່ນ້ອງ ລູກຫຼານກໍບໍ່ໄດ້ມາດົນແຮງເນາະ ຫຼາຍປີເລີຍແຫຼະ. ເບິ່ງ ໂອ້ຍ ວັດວາອາຮາມເພິ່ນປ່ຽນໄປຫຼາຍເດ້ພີ່ນ້ອງເອີຍ. ກວ້າງຂວາງຫຼາຍພີ່ນ້ອງ ຮົ່ມລື່ນ ຕົ້ນໝອກຕົ້ນໄມ້. ແວະມາໄຫວ້ໄດ້ເດີພີ່ນ້ອງ ມາເຮັດບຸນເຮັດສິນໄດ້ເດີ ຕາມບ່າວກ້ອງມາໄດ້ເດີ ທາງເໜືອທາງໃຕ້ກໍໄດ້. ໂອເຄເດີພີ່ນ້ອງເດີ ດຽວບ່າວກ້ອງຂໍອະນຸຍາດໄຫວ້ເພິ່ນກ່ອນເນາະ. ປີນີ້ບຸນນຳພາວາສະໜາສົ່ງເນາະພີ່ນ້ອງເນາະ ໄດ້ມາກາບມາໄຫວ້ມາຂໍບາລະມີຫຼວງພໍ່ຊ່ອຍເນາະ ດົນຈິດດົນໃຈ. ນີ້ແຫຼະພີ່ນ້ອງເອີຍ ເບິ່ງນຳກັນເນາະ. ບ່າວກ້ອງໄດ້ພາພໍ່ແມ່ພີ່ນ້ອງມາເບິ່ງນຳກັນແລ້ວມື້ນີ້ ແລ້ວກໍມາເຮັດບຸນເນາະ ເພາະວ່າສົງການກໍບໍ່ໄດ້ມາເຮັດ ຫຼືວ່າຢູ່ໃສກໍບໍ່ໄດ້ເຮັດບຸນນີ້ຫຼາຍປີແຮງເນາະ ແລະມື້ນີ້ໄດ້ໂອກາດຜ່ານມາກໍໄດ້ມາຫາບະມາບົນໄວ້ເນາະພີ່ນ້ອງເນາະ. ຫຼວງພໍ່ງາມຫຼາຍພີ່ນ້ອງເອີຍ ຫຼວງພໍ່ເພິ່ນ ໂອ້ ແບບວ່າວັດທັນໃຈນີ້ເປັນວັດທີ່ແບບໂດ່ງດັງແຮງໃນ ສປປ ລາວເຮົາເນາະ ຖ້າຜູ້ໃດຮູ້ຈັກເນາະ ແລ້ວກໍມາ ຫຼາຍໆຄົນມາຂໍພອນຂໍຫຍັງເນາະ. ມື້ນີ້ກໍໄດ້ມາຂໍພອນ ມາບະມາບົນໄວ້ໃຫ້ໜ້າທີ່ການງານເນາະ ໃຫ້ປະສົບຄວາມສຳເລັດຕ່າງໆນານາເນາະ. ປີໜ້າຈັ່ງມາແກ້ມາຫຍັງເພິ່ນເນາະພີ່ນ້ອງເນາະ. ປີນີ້ມາບະມາບົນໄວ້ກ່ອນເນາະພີ່ນ້ອງເນາະ ເທື່ອໄດ້ລົດໄດ້ເຮືອ ປີໜ້າກໍມາໃໝ່ເນາະພີ່ນ້ອງເນາະ. ຝາກສະໜັບສະໜູນບ່າວກ້ອງແດ່ເດີພີ່ນ້ອງເດີ. ເອົາ ພີ່ນ້ອງ ດຽວອອກໄປເບິ່ງທາງນອກນຳກັນເນາະ. ດຽວບ່າວກ້ອງພາເບິ່ງອ້ອມໆເນາະ. ມື້ນີ້ກໍໄດ້ມາແບບກະທັນຫັນເລີຍເນາະ. ຂໍອະນຸຍາດຖ່າຍຮູບເດີ ເອົາ ພີ່ນ້ອງເນາະ. ໜ້າກໍຊິລົງໄປລຸ່ມເນາະພີ່ນ້ອງເນາະ. ປີນີ້ມາໄຫວ້ມາເພິ່ນແລ້ວກໍໂອເຄແລ້ວພີ່ນ້ອງ ດີໃຈແລ້ວ ໄດ້ມາເຮັດບຸນເຮັດສິນ. ໂອເຄພີ່ນ້ອງ ດຽວໄປເບິ່ງຢູ່ທາງນອກນຳກັນເດີ. ນີ້ຄືບັນຍາກາດໃນວັດເດີພີ່ນ້ອງເອີຍ. ໂອ້ ພີ່ນ້ອງນີ້ ທີ່ບ່າວກ້ອງຢາກເຫັນເນາະ. ນີ້ຄືກຽນພີ່ນ້ອງ ກຽນໂບລານເນາະ ແຕ່ວ່າເພິ່ນປະຍຸກມາເຮັດໃໝ່ພີ່ນ້ອງຄັບ ມາໃຫ້ເບິ່ງ ໃຫ້ລູກຫຼານໄດ້ເບິ່ງນຳກັນເນາະ. ນີ້ບັນຍາກາດໃນວັດພີ່ນ້ອງເອີຍ ຮົ່ມເຢັນຫຼາຍເນາະ. ສາຍບຸນເຮົາມາກາບມາໄຫວ້ ມາພັກຜ່ອນຢ່ອນໃຈໃນວັດໃນວາ ຮົ່ມເຢັນຫຼາຍພີ່ນ້ອງເອີຍ. ເບິ່ງໃນປ່າ ມີປ່າມີດົງເນາະພີ່ນ້ອງເອີຍ. ມື້ນີ້ບ່າວກ້ອງແວະມາເຮັດບຸນກັບສາວນຸ້ຍເນາະ ມາກາບມາໄຫວ້ເພິ່ນ ມາບະໄວ້ເນາະ. ຖ້າປະສົບຄວາມສຳເລັດກໍຈັ່ງມາແກ້ບະແກ້ບຸນພີ່ນ້ອງເອີຍ ແລ້ວກໍຊິມາໄຫວ້ຂໍພອນທ່ານພະຍານາກນຳພີ່ນ້ອງເອີຍ ສອງອົງ. ຕອນ 2 ປີກ່ອນເນາະ ບ່າວກ້ອງມາເພິ່ນບໍ່ທັນແລ້ວ ເພິ່ນເຮັດບໍ່ທັນແລ້ວເດ້ພີ່ນ້ອງເອີຍ. ນີ້ບ່າວກ້ອງກໍໄດ້ມາເບິ່ງ ໂອ້ ພີ່ນ້ອງເອີຍ ບັນຍາກາດຮົ່ມເຢັນຫຼາຍເນາະ ຊື່ນອົກຊື່ນໃຈຫຼາຍ ໄດ້ມາກາບມາໄຫວ້. ໂອ້ ພີ່ນ້ອງ ເພິ່ນເຮັດງາມຄັກຫຼາຍເນາະ. ເມືອບ້ານ ບ້ານຫຍັງອ້ວນນີ້ ບ້ານມະຫຍັງ ບ້ານມາລີລາດ ມາບີບໍ? ມາບີລາດ ມາບີລາດ ເມືອງໄຊບູລີ ແຂວງສະຫວັນນະເຂດເນາະ. ນີ້ຄືຢູ່ແຂວງສະຫວັນນະເຂດພີ່ນ້ອງເອີຍ. ນີ້ຄືພະຍານາກເນາະພີ່ນ້ອງເນາະ ເພິ່ນມີສອງອົງ ປັ້ນຍາວຢຽດໄປເລີຍພີ່ນ້ອງ ລົງນ້ຳເລີຍເນາະ. ອັນນີ້ຄືບ່ອນພັກບ່ອນເຊົາຂອງພະຜູ້ໃຫຍ່ເພິ່ນຢູ່ນີ້ເນາະພີ່ນ້ອງເນາະ. ກຸຕິເພິ່ນເນາະພີ່ນ້ອງເນາະ. ຄິດວ່ານີ້ຄືພະຍານາກວັດທັນໃຈພີ່ນ້ອງເອີຍ. ມື້ນີ້ວາສະໜາລູກຫຼານໄດ້ມາກາບມາໄຫວ້ ມາຂໍພອນເນາະພີ່ນ້ອງເນາະ. ຫຼາຍໆຄົນກໍມາກາບມາໄຫວ້ ມາຂໍພອນຢູ່ນີ້ແຫຼະພີ່ນ້ອງເອີຍ ລວມບ່າວກ້ອງນຳເນາະ ພີ່ນ້ອງເອີຍ. ຂໍອະນຸຍາດຖ່າຍຄລິບຖ່າຍຫຍັງໃຫ້ພີ່ນ້ອງໄດ້ເບິ່ງນຳກັນ. ຂັງບໍ່ຂັງກໍແລ້ວແຕ່ຄົນນັບຖືກາບໄຫວ້ເດີພີ່ນ້ອງເດີ. ຄົນທີ່ເຊື່ອໃນສາຍນີ້ເນາະ ຄືວ່າບ່າວກ້ອງກໍເຊື່ອໃນສາຍນີ້ຄືກັນເນາະພີ່ນ້ອງເນາະ. ມາກາບມາໄຫວ້ເພິ່ນ ມາຖວາຍນ້ຳທູບທຽນເນາະພີ່ນ້ອງເນາະ. ດຽວເບິ່ງອົງເພິ່ນຍາວຢຽດຮອດໃສ ພີ້ ຜູ້ພາດລົງພຸ້ນລະພີ່ນ້ອງຄັບ ພາດຍາວລົງພຸ້ນ ຕາມພຸ້ນ. ໃນວັດກໍຮົ່ມເຢັນຫຼາຍພີ່ນ້ອງເອີຍ ຕົ້ນໝອກຕົ້ນໄມ້ປະດັບປະດາ ສວຍສົດງົດງາມ. ເປັນວັດປ່າເນາະ ຄ້າຍວັດປ່າ. ເອົາ ດຽວບ່າວກ້ອງຂໍອະນຸຍາດກາບໄຫວ້ຂໍພອນເພິ່ນກ່ອນເດີພີ່ນ້ອງເອີຍ. ບໍ່ແມ່ນວ່າຊິໄດ້ມາງ່າຍເນາະ ສອງຜົວເມຍເຮົາ 2 ປີແລ້ວ ຈັ່ງໄດ້ມາເຫັນເພິ່ນ ໄດ້ມາກາບມາໄຫວ້ເພິ່ນເນາະພີ່ນ້ອງເນາະ. ບ່າວກ້ອງກໍໄດ້ ປີນີ້ກໍຂໍເປັນປີທີ່ເລີ່ມຕົ້ນໃໝ່ເນາະ ສົງການແລ້ວແລ້ວ ອັນໃດກໍຂໍໃຫ້ເຮັດອີ່ຫຍັງກໍສົມປາດຖະໜາເນາະພີ່ນ້ອງເນາະ. ໃຫ້ພໍ່ແມ່ພີ່ນ້ອງເຫັນອົກເຫັນໃຈ ຕິດຕາມສະໜັບສະໜູນບ່າວກ້ອງແດ່ເດີພີ່ນ້ອງເອີຍ. ດຽວບ່າວກ້ອງຂໍກາບຂໍໄຫວ້ເດີພີ່ນ້ອງເດີ. ຊຸດໄຫວ້ເພິ່ນກະມີຂັນໝາກເບັງເນາະ ຂັນໝາກເບັງ ເປັນຂັນໝາກເບັງພະຍານາກ ແລະກະນ້ຳເນາະ ທູບທຽນແຫຼະພີ່ນ້ອງເອີຍ ນ້ຳສົ້ມນ້ຳຫວານນີ້ແຫຼະພີ່ນ້ອງ. ໂອເຄພີ່ນ້ອງ ດຽວບ່າວກ້ອງຂໍກາບຂໍໄຫວ້ເພິ່ນກ່ອນເດີພີ່ນ້ອງເດີ. ມີຄົນມາຂໍພອນຫຼາຍຄືກັນເນາະພີ່ນ້ອງເນາະ. ນີ້ອົງເພິ່ນເນາະພີ່ນ້ອງເນາະ ສອງອົງ ບໍ່ຮູ້ວ່າເພິ່ນຊື່ຫຍັງແດ່ເນາະພີ່ນ້ອງເນາະ. ໂອເຄພີ່ນ້ອງ ຂໍກາບຂໍໄຫວ້ເພິ່ນກ່ອນເດີ. ໄດ້ມາເຮັດບຸນເຮັດສິນເນາະພີ່ນ້ອງເນາະ ກະຄືວ່າມີບຸນຢູ່ມື້ນີ້ເນາະ ປີນີ້ກະໄດ້ມາກາບມາໄຫວ້ ເຮັດບຸນເຮັດສິນເນາະ ຢູ່ວັດທັນໃຈເດີພີ່ນ້ອງເດີ. ບໍ່ຮູ້ທີ່ໄປທີ່ມາຂອງວັດທັນໃຈ ເຮົາກໍບໍ່ຮູ້ຄືກັນເນາະ. ບາງຄົນເພິ່ນວ່າເຂົາເຈົ້າເຮັດສ້າງວັດນີ້ໄວເນາະ ໄວແລ້ວໄວເສັດໄວ ເພິ່ນເລີຍຕັ້ງຊື່ວັດທັນໃຈ ຫຼືຈັ່ງໃດ. ບາງຄົນກໍວ່າເຮົາ ຮົາມາຂໍພອນ ມາຂໍມາບາມາບົນ ມາເຮັດອີ່ຫຍັງກໍຕາມຊ່າງເນາະ ແບບວ່າເຮົາຢາກປະສົບຄວາມສຳເລັດນະ ກໍໄດ້ທັນໃຈເນາະ ເລີຍແບບເພິ່ນຕັ້ງຊື່ຕັ້ງຫຍັງມາ ກໍເລີຍເປັນວັດທັນໃຈເລີຍບໍ່ ຫຼືຈັ່ງໃດເນາະ ພີ່ນ້ອງເນາະ. ອັນຖ້າວ່າໃຜຮູ້ກໍໃຫ້ຄຳແນະນຳບ່າວກ້ອງເຂົ້າມາແດ່ເດີ ພີ່ນ້ອງເອີຍ. ກໍບໍ່ແມ່ນວ່າຊິໄດ້ມາງ່າຍໆເນາະ ຄືວ່າໄກຫຼາຍເຕີບເນາະ. ບ່າວກ້ອງກໍໄດ້ມາກາບມາໄຫວ້ ທາງບ່າວກ້ອງກໍຊິມີທາດໂພນເນາະ ທາດໂພນ ທາດອີຮັງທາງນັ້ນເນາະ ພີ່ນ້ອງເນາະ. ໃນ ໂອ້ຍ ນົກຍູງ ພີ່ນ້ອງເອີຍ ດຽວໄປເບິ່ງນຳກັນ ດຽວບ່າວກ້ອງພາໄປເບິ່ງນົກຍູງໃນວັດ. ຄລິບນີ້ກໍຊິຈົບຢູ່ໃນວັດນີ້ແຫຼະ ພີ່ນ້ອງເອີຍ. ພາພໍ່ແມ່ພີ່ນ້ອງມາເບິ່ງນຳກັນ. ປາດໂທ້ ວັດນີ້ຮົ່ມລື່ນຫຼາຍ ຮົ່ມລື່ນແຮງອີ່ຫຼີ ເຢັນສະບາຍ. ອູ້ ມີທ້າວເທບສຸວັນນຳເດ້ເຖົ້າ. ໄປໄຫວ້ເພິ່ນບໍ່? ມີທ້າວເທບສຸວັນນຳເດ້ພີ່ນ້ອງເອີຍ ອົງໃຫຍ່ຫຼາຍ. ເຂົ້າມາຜູ້ໃດກໍບໍ່ມີເນາະ. ມາໄຫວ້ເພິ່ນເນາະພີ່ນ້ອງເນາະ. ຖືວ່າບ່າວກ້ອງບໍ່ໄດ້ມາງ່າຍໆເນາະພີ່ນ້ອງເນາະ ມາກາບມາໄຫວ້ເພິ່ນ. ນີ້ພີ່ນ້ອງເອີຍ ໂອ້ ບໍ່ແມ່ນວ່າຊິໄດ້ມາງ່າຍໆ ພີ່ນ້ອງເອີຍ. ດຽວຂໍອະນຸຍາດກ່ອນເດີ. ເດ້ພີ່ນ້ອງເອີຍ ງາມຫຼາຍພີ່ນ້ອງ ອົງເພິ່ນ ອົງໃຫຍ່ເລີຍ. ລູກຫຼານບໍ່ເຫັນເດີພໍ່ເອີຍ. ທາງລົງພີ່ນ້ອງເອີຍ ເພິ່ນກຳລັງຊິເຮັດແລ້ວມັ້ງເນາະ. ອັນນີ້ຫາງພະຍານາກພີ່ນ້ອງເອີຍ ໄດ້ໄປໂລດ. ຖ່າຍໃຫ້ພີ່ນ້ອງໄດ້ເບິ່ງບັນຍາກາດໃນວັດນຳເດີພີ່ນ້ອງເດີ. ພີ່ນ້ອງອະນຸໂມທະນາເຮັດບຸນເຮັດສິນນຳກັນເນາະ. ອົງພໍ່ເພິ່ນໃຫຍ່ຫຼາຍພີ່ນ້ອງເອີຍ. ໃຜດວງບໍ່ດີມາຂໍພອນຂໍຫຍັງໃຫ້ເພິ່ນປົກປັກຮັກສາ. ໂອ້ ໃຫຍ່ຫຼາຍພີ່ນ້ອງເອີຍ. ດຽວບ່າວກ້ອງຂໍກາບຂໍໄຫວ້ເພິ່ນກ່ອນເດີ. ດຽວຊິພາພໍ່ແມ່ພີ່ນ້ອງໄປເບິ່ງນົກຍູງບໍ່ ນົກຍູງຫຼືອີ່ຫຍັງພີ່ນ້ອງ. ໂອ້ ຫາເບິ່ງຍາກກໍໄດ້ ໃຫຍ່ມາກນີ້ ແລ້ວບ່າວກ້ອງກຳລັງເຄີຍເຫັນ. ນີ້ເດ້ພີ່ນ້ອງ ອັນນີ້ເຂົາເອີ້ນໂຕອີ່ຫຍັງນີ້? ໂຕອີ່ຫຍັງ? ຮະ? ຈາກພານບໍ? ແມ່ນບໍ່? ເຂົາເອີ້ນອີ່ຫຍັງອັນນີ້? ໂອ້ຍ ງາມແທ້ ພາລູກມາເບິ່ງເດ້ເນາະ. ເພິ່ນຄື ຮະ? ພໍ່ພາມາຢູ່ ພໍ່ພາມາຢູ່ບໍ? ນົກຍູງບໍ? ນົກຍູງໃຫຍ່ ຂາວ ນົກຍູງຂາວ. ໂອ້ຍ ງາມຂະໜາດ. ເອີ ເພິ່ນໃຫ້ເຫັນ ພີ່ນ້ອງມາເບິ່ງນຳກັນ. ວັດຮົ່ມລື່ນແຮງ ມີໄກ່ປ່ານຳເດ້. ໄກ່ປ່າຫຼືໄກ່ແຈ້? ອາດຊິເປັນໄກ່ປ່າເນາະ. ຄົນກຳລັງຊິຫຼັ່ງໄຫຼເຂົ້າມາພີ່ນ້ອງເອີຍ. ເຮົາເຂົ້າມາໄກແຮງເນາະ ແລ້ວກໍຊິເດີນທາງໄກນຳອີກເນາະ. ເພິ່ນກໍມາແວະມາຫຼິ້ນມາທ່ຽວຫຼາຍຄົນພີ່ນ້ອງເອີຍ. ຄົນເພິ່ນກໍຂີ່ລົດໃຫຍ່ລົດຫຍັງມາເນາະ ຜູ້ເພິ່ນມີ. ເຮົາບໍ່ທັນມີ ປີນີ້ປີໜ້າປີຮື ເຮົາກໍບໍ່ຍອມແພ້ດອກພີ່ນ້ອງ. ຊິເຮັດຊິຫາຈົນໃຫ້ມັນໄດ້ພຸ້ນແຫຼະ ບ່າວກ້ອງບໍ່ຍອມແພ້ກັບໂຊກ ອັນວາສະໜາດອກເນາະ. ຊິກ້າວຂ້າມວາສະໜາໃຫ້ມັນຮັ່ງມັນມີ. ນີ້ແຫຼະພີ່ນ້ອງ ບັນຍາກາດໃນວັດກໍໄດ້. ມື້ນີ້ກໍໄດ້ໂອກາດມາເຮັດບຸນເຮັດສິນກັບພໍ່ແມ່ພີ່ນ້ອງ ໄດ້ພາພໍ່ແມ່ພີ່ນ້ອງມາ. ສ່ຳນີ້ບ່າວກ້ອງກໍດີໃຈແລ້ວ. ບັນຍາກາດໃນວັດເດີພີ່ນ້ອງເອີຍ. ສາວໜຸ່ຍກໍມາເທື່ອທີສອງທີສາມແລ້ວເນາະ ມາຕັ້ງແຕ່ໄດ້ກັນນີ້ແຫຼະເນາະ ກໍພາລາວມາໄຫວ້ມາຫຍັງ. ເອົາ ໂອເຄພີ່ນ້ອງ ປີນີ້ເນາະ ບ່າວກ້ອງພາມາ ຖ້າວ່າປີໜ້າປະສົບຄວາມສຳເລັດກັບພອນທີ່ບ່າວກ້ອງຂໍ ບ່າວກ້ອງກໍຊິພາພໍ່ແມ່ພີ່ນ້ອງມາອີກເນາະ. ເອົາ ໂອເຄ ມື້ນີ້ ປີນີ້ ບາຍບາຍເດີພີ່ນ້ອງເດີ.